ທີ່ເຫັນຊ່າງເພິ່ນໄດ້ມາເຮັດເຮືອນແຫຼະເນາະ. ສະບາຍດີຊ່າງ. ໂອ້ ສະບາຍດີ. ອັນນີ້ຮະ ຕົກລົງລາຄາກັນແລ້ວຮຽບຮ້ອຍແລ້ວເນາະ. ໂດຍ. ກັບອັນບໍ່ພອນແມ່ນບໍ່? ແມ່ນ. ເທົ່າໃດລາຄານີ້? 19 ລ້ານ. 19 ລ້ານ. ຂໍອີກລ້ານໜຶ່ງ ຕອນນັ້ນມັນ 5 ຄູນ 6 ບໍ່? ຕອນນີ້ມັນ 7 ຄູນ 6 ບໍ່? ຂໍອີກລ້ານໜຶ່ງນະ. ຂໍອີກລ້ານ ເປັນ 19 ເນາະ. ໂດຍ. ອໍ ກະຊິມົງນີ້ແຫຼະເນາະ. ເອົາ ກະພໍດີລາຄາອີ່ຫຍັງຕົກແຕກກັນເບິດແລ້ວ ມີແຕ່ຕຽມມາເຮັດເຮືອນເນາະ. ໂດຍ. ອໍ ດີໃຈເດ້ບັດນີ້ເນາະ ດີໃຈນຳນ້ອງ. ນີ້ເລີ່ມກົບໃໝ່ແລ້ວ. ຫື? ເລີ່ມກົບແລ້ວມື້ນີ້. ເລີ່ມກົບໃໝ່ເລີຍເນາະ. ໂດຍ. ຖ້າກົບແລ້ວກະອີກຈັກສອງສາມມື້ນີ້ຊິໄດ້ຍໍໄດ້ຂອງເວົ້າເນາະ. ໄດ້ຍໍເຮືອນນະ ໄດ້ເຄິ່ງເນາະ. ໂດຍ ໂດຍ. ໂອ້ ເປັນຂ່າວດີເດ້ນີ້ເນາະ. ໂດຍ. ຍິນດີນຳນ້ອງໆ ເພິ່ນຊິໄດ້ຍໍເຮືອນຍໍຊານແຫຼະເນາະ. ໂດຍ. ເປັນອຸປະກອນເຮັດເຮືອນເພິ່ນ ເປັນກົບໄມ້ເນາະ. ໂດຍ. ສະປາຕ້າ ເລື່ອຍມື ພີ່ຫຍັງ ລູກໝູ ຫີນຈົງຫີນເຈຍເນາະ. ເຈຍ. ມີຄົບເບິດເລີຍພີ່ນ້ອງເອີຍ ບາດນີ້. ສະບາຍດີ. ສະບາຍດີນ້ອງນ້ອຍ ສະບາຍດີນ້ອງລິນດາ. ອ້າຍ ພີ່ນ້ອງເອີຍ ບາດນີ້ ດຽວມາສອບຖາມເບິ່ງ ເປັນຈັ່ງໃດ ໃນທີ່ສຸດກະເຫັນຊ່າງມາເຮັດເຮືອນເນາະ. ໂດຍ ດີໃຈ. ດີໃຈ ດີໃຈ ຊິໄດ້ເຮືອນໃໝ່ແລ້ວບາດນີ້ເນາະ. ໂດຍ. ຊິໄດ້ເຮືອນເປັນຂອງຕົວເອງແລ້ວບາດນີ້ ສູ້ໆເດີ. ໂດຍ. ສະບາຍດີ. ໂອ້ ແລ່ນມາເລີຍເນາະ. ສະບາຍດີ. ເປັນຈັ່ງໃດບາດນີ້ ດີໃຈຢູ່ບໍ່? ດີໃຈ. ດີໃຈເລື່ອງຫຍັງອັນນີ້ຫາ ຍັງບໍ່ທັນຖາມເລີຍ. ດີໃຈ ດີໃຈກ່ອນແຫຼະເນາະ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຍັງຢູ່ໃນເຮືອນໃນຊານຂອງທາງນ້ອງລິນດາ ກັນຍາຄືເກົ່າເນາະ. ພໍດີເຫັນຊ່າງເພິ່ນໄດ້ມາເຮັດເຮືອນແຫຼະເນາະ. ສະບາຍດີຊ່າງ. ໂອ້ ສະບາຍດີ. ອັນນີ້ຮະ ຕົກລົງລາຄາກັນແລ້ວຮຽບຮ້ອຍແລ້ວເນາະ. ໂດຍ. ກັບອັນບໍ່ພອນແມ່ນບໍ່? ແມ່ນ. ເທົ່າໃດລາຄານີ້? 19 ລ້ານ. 19 ລ້ານ. ຂໍອີກລ້ານໜຶ່ງ ຕອນນັ້ນມັນ 5 ຄູນ 6 ບໍ່? ຕອນນີ້ມັນ 7 ຄູນ 6 ບໍ່? ຂໍອີກລ້ານໜຶ່ງນະ. ຂໍອີກລ້ານ ເປັນ 19 ເນາະ. ໂດຍ. ອໍ ກະຊິມົງນີ້ແຫຼະເນາະ. ໂດຍ. ເອົາ ກະພໍດີລາຄາອີ່ຫຍັງຕົກແຕກກັນເບິດແລ້ວ ມີແຕ່ຕຽມມາເຮັດເຮືອນເນາະ. ໂດຍ. ອໍ ດີໃຈເດ້ບາດນີ້ເນາະ ດີໃຈນຳນ້ອງ. ນີ້ເລີ່ມກົບໃໝ່ແລ້ວ. ຫື? ເລີ່ມກົບແລ້ວມື້ນີ້. ເລີ່ມກົບໃໝ່ເລີຍເນາະ. ໂດຍ. ຖ້າກົບແລ້ວກະອີກຈັກສອງສາມມື້ນີ້ຊິໄດ້ຍໍໄດ້ຂອງເວົ້າເນາະ. ໄດ້ຍໍເຮືອນນະ ໄດ້ເຄິ່ງເນາະ. ໂດຍ ໂດຍ. ໂອ້ ເປັນຂ່າວດີເດ້ນີ້ເນາະ. ໂດຍ. ຍິນດີນຳນ້ອງໆ ເພິ່ນຊິໄດ້ຍໍເຮືອນຍໍຊານແຫຼະເນາະ. ໂດຍ. ກະພໍດີກຽມເຂົ້າຂອງມາເບິດແລ້ວເນາະ. ໂດຍ ໂດຍ. ພີ່ນ້ອງເອີຍ ເປັນອຸປະກອນເຮັດເຮືອນເພິ່ນ ເປັນກົບໄມ້ເນາະ. ໂດຍ. ສະປາຕ້າ ເລື່ອຍມື ພີ່ຫຍັງ ລູກໝູ ຫີນຈົງຫີນເຈຍເນາະ. ເຈຍ. ມີຄົບເບິດເລີຍພີ່ນ້ອງເອີຍ ບາດນີ້. ກໍພໍດີໄດ້ເລີ່ມລົງມືແລ້ວພີ່ນ້ອງເອີຍ ໃນທີ່ສຸດເພິ່ນກໍມາເຮັດສັກທີໜຶ່ງເນາະ. ໂດຍ. ອ້າວ ພີ່ນ້ອງ ດີໃຈນຳເພິ່ນພີ່ນ້ອງເອີຍເນາະ. ກໍພໍດີຫຼັງຈາກທາງວາລາ ອັນນ່າ ໄດ້ຊ່ວຍທັງລຸງທັງຫຍັງເພິ່ນແລ້ວ ແລ້ວກໍຊິນີ້ແຫຼະພີ່ນ້ອງເອີຍ ມາຕິດຕາມເບິ່ງທາງຄອບຄົວນ້ອງ ອັນນ່າ ລິນດາກັນຕໍ່ເນາະ. ທາງປ້າທາງລຸງເພິ່ນກະ ອັນ ຮຽບຮ້ອຍແລ້ວເນາະ. ອັນນັ້ນກະເພິ່ນກະເຮັດກັນເອງພີ່ນ້ອງເອີຍເນາະ ເພິ່ນກະຫາລູກສິດລູກຫາເພິ່ນມາຊ່ອຍເນາະ ກະຖືວ່າ ອັນ ດີໃນລະດັບໜຶ່ງແລ້ວ ທາງວາລາເຮັດເນາະ ແລ້ວເພິ່ນກະຕະເກາະອອກມາບາດນີ້. ອັນນີ້ກະເປັນສ່ວນຂອງເພິ່ນຕ່າງຫາກພີ່ນ້ອງເອີຍເນາະ. ເອົ້າ ກະດີກວ່າເກົ່າຫຼາຍ. ກະນີ້ແຫຼະພີ່ນ້ອງເອີຍ ມາຕິດຕາມເບິ່ງທາງຊ່າງເພິ່ນນີ້ແຫຼະພີ່ນ້ອງເອີຍ ກະໄດ້ມາຕຽມຊິກົບມົງກົບໄມ້ແລ້ວພີ່ນ້ອງເອີຍ. ດຽວຊິໄປສອບຖາມເບິ່ງທາງນ້ອງລິນດາກ່ອນພີ່ນ້ອງເອີຍ. ສະບາຍດີ. ສະບາຍດີນ້ອງນ້ອຍ ສະບາຍດີນ້ອງລິນດາ. ອ້າຍ ພີ່ນ້ອງເອີຍ ບາດນີ້ ດຽວມາສອບຖາມເບິ່ງ ເປັນຈັ່ງໃດ ໃນທີ່ສຸດກະເຫັນຊ່າງມາເຮັດເຮືອນເນາະ. ໂດຍ ດີໃຈ. ດີໃຈ ດີໃຈ ຊິໄດ້ເຮືອນໃໝ່ແລ້ວບາດນີ້ເນາະ. ໂດຍ ຊິໄດ້ເຮືອນເປັນຂອງຕົວເອງແລ້ວບາດນີ້. ສູ້ໆເດີ. ໂດຍ ສູ້ໆ. ແຕ່ກີ້ອັນ ຄິດບໍ່ວ່າອັນນະ ໂອ້ຍ ເພິ່ນຄືໄປເຮັດເຮືອນປ້າເຮືອນລຸງກ່ອນ ຄິດຢູ່ບໍ່? ບໍ່ໄດ້ຄິດ. ເອີ ດີແຫຼະເນາະ ແຕ່ວ່າທັງອັນຊ່າງເພິ່ນເນາະ ແລ້ວກໍທັງອັນຜູ້ໃຫຍ່ທາງບໍ່ພອນ ສົງໄສຊິໄດ້ຈ້າງອັນ ແລະໃຫ້ເຮັດເນາະ ແລ້ວກະເພິ່ນຄືຊິຄຸຍລາຄາກັນອີ່ຫຍັງຮຽບຮ້ອຍແຫຼະເນາະ. ເພິ່ນວ່າແຈ້ງຂ່າວດີແຕ່ວານນີ້ ເພິ່ນເວົ້າບໍ່ພອນ? ໂດຍ. ວ່າເຂົາຊິມາເຮັດເຮືອນນີ້ໃດ໋. ໂດຍ. ເອີ ກໍດີໃຈນຳເດີ. ໂດຍ. ດີໃຈທີ່ສຸດເລີຍ. ນ້ອງນ້ອຍກໍດີໃຈນຳບໍ່? ເຮືອນເຈົ້າແລ້ວແລ້ວ ເຮືອນເຈົ້າເນາະ. ໂດຍ. ມັນຍັງເຫຼືອແຕ່ເຮືອນອັນລິນດາບັດນີ້ ກັບກັນຍາເນາະ. ກັນຍາໄປໃສ? ໄປຫຼິ້ນ. ເອີ ໄປຫຼິ້ນໃສ? ເອີ ເດ້ ຮ້ອງມາດູຫາຊິຖາມ. ກັນຍາ ຜູ້ນ້ອຍ ກັນຍາ. ເອີ ພຸ້ນ ມາແລ້ວພີ່ນ້ອງເອີຍ. ສະບາຍດີ. ໂອ້ ແລ່ນມາເລີຍເນາະ. ສະບາຍດີ. ເອີ ເປັນຈັ່ງໃດບາດນີ້? ດີໃຈຢູ່ບໍ່? ດີໃຈ. ດີໃຈເລື່ອງຫຍັງອັນນີ້ຫາ ຍັງບໍ່ທັນຖາມເລີຍ. ດີໃຈກ່ອນ. ດີໃຈກ່ອນແຫຼະເນາະ. ເອີ ເອີ ສຽງຈັກມັນດັງແດ່ເນາະ ເພິ່ນເຮັດເຮືອນນັ້ນເນາະ. ຮູ້ບໍ່ດີໃຈເລື່ອງຫຍັງອັນນີ້ຫາ? ດີໃຈເລື່ອງເຮືອນ. ໂອ້ ເລື່ອງເຮືອນລະບັດນີ້ ຫາຄິດອອກເນາະ. ໂດຍ. ພໍດີເຫັນທາງຊ່າງເພິ່ນມາເຮັດເຮືອນແລ້ວເດີ. ໂດຍ. ຫັ້ນເດ້ ຊ່າງເພິ່ນມາເຮັດເຮືອນແລ້ວພີ່ນ້ອງເອີຍ. ເພິ່ນກຽມອັນນ່າ ຊິກົບໄມ້ແລ້ວເນາະພີ່ນ້ອງເນາະ. ຮະ ເນາະ ພຸ້ນ ທາງບ່າວພອນເພິ່ນກະມາແລ້ວ. ກະຄວາມຮູ້ສຶກຂອງເຮົານີ້ຕື່ນເຕັ້ນຢູ່ບໍ່? ໂດຍ ຕື່ນເຕັ້ນ. ທີ່ໄດ້ເຮັດ ເຫັນເຮືອນໃໝ່ນີ້ໃດ໋. ໂດຍ. ເອີ ສູ້ໆເດີ. ໂດຍ. ເອີ ອົດເອົາກ່ອນ. ບັດນີ້ກະພາກັນເຮັດຮົ້ວຄືເກົ່າເດີ. ໂດຍ. ຕໍ່ໄປເນາະພີ່ນ້ອງເອີຍ. ຫຼັງຈາກອັນມື້ເຊົ້ານີ້ເນາະ ເພິ່ນກໍພາກັນເຮັດຮົ້ວ ແລ້ວກະເພິ່ນກໍວ່າຊິຂຸດໜານ ແປງໜານອີ່ຫຍັງຮຽບຮ້ອຍ ເຮົາຈັ່ງພາໄປຊື້ອັນເບ້ຍຜັກເນາະ. ໂດຍ. ເລື່ອງເຂົ້າໂຮງຮຽນຫາ ຍັງບໍ່ທັນໄດ້ໄປຖາມເດີ ເພາະວ່າອັນນ່າ ທາງອາຈານທາງຄູເພິ່ນກໍຍັງບໍ່ທັນໄດ້ໃຫ້ຄຳຕອບມາຢູ່ ແຕ່ວ່າເຮົາກະຮຽນໄປພ້ອມກັນເນາະ ເຮັດສວນໄປພ້ອມກັນເນາະ. ໂດຍ. ຕອນແລງເຮົາຈັ່ງຮຽນເນາະ. ໂດຍ. ຕອນເຊົ້າກາງເວັນຊຸມເຈົ້າກໍເຮັດວຽກຊຸມເຈົ້າໄປ ຕອນແລງເຮົາກໍຮຽນໜັງສື. ມີໂອກາດໄດ້ຮຽນ ຮຽນບໍ່ທັນໝູ່ ເຮົາກໍນີ້ແຫຼະ ອັນສອນ ອັນໃຫ້ຄູສອນພິເສດນີ້ແຫຼະ ມາສອນເນາະ. ບາດນີ້ພີ່ນ້ອງເອີຍ ກະເຫັນແສງສະຫວ່າງຂຶ້ນມາແຫຼະພີ່ນ້ອງເອີຍເນາະ. ກະດີມົກດີໃຈນຳຊຸມເຈົ້າເດີ. ໂດຍ. ກັບມີຜູ້ໃຫຍ່ທາງບ່າວພອນພີ່ນ້ອງເອີຍເນາະ ເພິ່ນຊ່ວຍເຫຼືອມາເນາະ. ແຕ່ກະຍັງບໍ່ຮູ້ນຳເພິ່ນເນາະວ່າງົບປະມານເທົ່າໃດເນາະ. ມີທັງມົງທັງໄມ້ ທັງວາລະກະ ອັນນ່າ ຍັງບໍ່ມີອັນຜູ້ໃຫຍ່ທ່ານໃດສະເໜີມາຢູ່ເນາະ ແຕ່ກໍວ່າຄ່າວໆຢູ່ ແຕ່ວ່າເລື່ອງຫ້ອງນ້ຳເດີ ທາງຫ້ອງນ້ຳກະທາງບ່າວນ້ອຍກະຊິໄດ້ສົມທົບເຂົ້າໄປທາງບ່າວນ້ອຍ ຮູ້ສຶກວ່າທາງບ່າວນ້ອຍຊິເຮັດຫ້ອງນ້ຳໃຫ້. ໂດຍ. ຢາກໄດ້ຢູ່ບໍ່ຫ້ອງນ້ຳ? ໂດຍ. ຢາກໄດ້ຢູ່ເນາະ. ໂດຍ. ຮະ? ຢາກໄດ້ ບໍ່ມີເງິນ. ບໍ່ມີເງິນເນາະ. ໂດຍ. ກະພີ່ນ້ອງເອີຍ ກະສົງໄສທີ່ຊິໄດ້ຖາມທາງບ່າວນ້ອຍອີກເນາະ ເລື່ອງງົບປະມານທາງຫ້ອງນ້ຳເນາະ. ຖ້າວ່າເພິ່ນມີແລ້ວກໍດີໃຈເນາະ ຖ້າບໍ່ທັນມີກະເຮົາຊິ ອັນນ່າ ໄດ້ເອົາງົບທີ່ຜູ້ໃຫຍ່ເພິ່ນ ຮູ້ສຶກວ່າຜູ້ໃຫຍ່ເພິ່ນຊິສະເໜີມາຊື່ໆ ແຕ່ວ່າເພິ່ນຍັງບໍ່ທັນໄດ້ໃຫ້ຄຳຕອບເນາະ ວ່າຊິ ອັນ ໄດ້ຫຼືບໍ່ໄດ້ເນາະ ເພາະວ່າກະເປັນທາງ ອັນ ແມ່ຕູ້ນົງເດີ ແມ່ຕູ້ນົງກັບ ອັນ ພໍ່ບຸນຈັນເດີ ເພິ່ນກໍສະເໜີມາວ່າຢາກສົມທົບເຂົ້າມາເຮັດເຮືອນເຈົ້າຫັ້ນແຫຼະ ແຕ່ກໍບໍ່ຫຼາຍປານໃດດອກ ແຕ່ວ່າກະ ເພິ່ນຊິສົມທົບໃຫ້ ເພິ່ນວ່າເດີ. ກໍດີມົກດີໃຈນຳພີ່ນ້ອງເອີຍເນາະ. ທາງເບິ່ງພຸ້ນແຫຼະ ບັດບ່າວນ້ອຍກັບມາກ່ອນ ຈັ່ງຊິໄດ້ສອບຖາມເພິ່ນວ່າເພິ່ນມີງົບເທົ່າໃດເນາະ ເລື່ອງຂອງຫ້ອງນ້ຳກໍໄດ້. ອົດເອົາກ່ອນເນາະ ພີ່ນ້ອງເອີຍ. ໃຈແຫ້ລະ ໃຈແຫ້. ເຮັດຈັ່ງໃດຄືຊິໄຫ້ນີ້ ນ້ອງນ້ອຍ? ຢາກນອນ. ຕາດຳໆເນາະ. ຮະ? ນອນເບິ່ງໜັງ. ນອນ ນອນດຶກ. ນອນດຶກ ນອນເບິ່ງໜັງ. ໂທລະທັດໃຜ? ຮະ? ໂທລະທັດ ໂທລະສັບ. ເນາະ ອັນນ່າ ພາກັນກິນເຂົ້າທ່ຽງແລ້ວບໍ່ນີ້? ໂດຍ ກິນແລ້ວ. ກິນກັບຫຍັງເຂົ້າທ່ຽງ? ກິນປຸ້ນ. ກິນກັບປຸ້ນ. ປຸ້ນກັບຜັກແມ່ນແຫຼະ. ປຸ້ນ ກິນກັບປຸ້ນ. ເຂົ້າປຸ້ນ. ໂດຍ. ໂອ້ ແລ້ວ ຄືວ່າກິນກັບປົ່ນ ຖ້າໜັກກິນກັບປົ່ນແລ້ວກໍຕ້ອງມີຜັກນຳປົ່ນເນາະ. ກິນກັບປຸ້ນ. ກິນເຂົ້າປຸ້ນ. ບໍ່ຢ້ານບໍ່ກິນເຂົ້າປຸ້ນ? ຢ້ານຫຍັງ? ຮະ? ມັນຊິປຸ້ນເດ້ ມັນເຂົ້າປຸ້ນ. ເຂົ້າປຸ້ນ. ກິນເຂົ້າປຸ້ນເນາະ. ພາສາເຈົ້າຮ້ອງຈັ່ງໃດ? ກິນເຂົ້າປຸ້ນ ເຂົ້າປຸ້ນ. ເຂົ້າປຸ້ນ. ເຂົ້າປຸ້ນ ຈາເຂົ້າປຸ້ນຄືກັນເນາະ. ໂດຍ. ຈາເຂົ້າປຸ້ນ. ຈາເຂົ້າປຸ້ນ. ຈາເຂົ້າເດ້ ເຂົາຮ້ອງຈັ່ງໃດ? ຈາເງີະ ຈາໂດຍ. ຈາໂດຍ. ຈາເດີເດ້ຊະ? ງວຍເດີ. ງວຍເດີ. ໂດຍ. ງວຍເດີ ໄດ້ກິນນ້ຳ. ໂດຍ. ບໍ່ໄດ້ຈານ້ຳບໍ່ຊະ? ບໍ່ ບໍ່ໄດ້ກິນ ກືນເອົາ. ຄິດວ່າຈາເດີນີ້ນະ. ບໍ່ແມ່ນເນາະ. ກິນນ້ຳ. ງວຍເດີ. ງວຍເດີ. ງວຍນອນເດ້ຊະ ມັນເປັນຈັ່ງໃດ? ງວຍນອນ ແບະ. ບໍ່ແມ່ນງວຍນອນ ມັນງວຍແລ້ວກໍນອນ ບໍ່ແມ່ນຊັ້ນເນາະ. ນອນວ່າຈັ່ງໃດແບບນີ້? ແບະ. ແບະ. ໂດຍ. ເບ ເບະ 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 40 ເບະຊື່ເນາະ. ໂດຍ ເບະ. ເບະແລ້ວກໍນອນ. ໂດຍ. ຢາກເບະບໍ່? ຄືເຫັນງ່ວງເນາະ ເຫັນງ່ວງເບະ ງ່ວງເບະ. ອັນນີ້ເຫັນງ່ວງເບະຢູ່ນີ້ແມ່ນນະ. ນອນແລ້ວຢາກນອນອີກ. ຢາກນອນອີກນະ. ຢາກເບະອີກ. ແລ້ວງ່ວງນອນນະຈະໄດ້ນະ. ງ່ວງເບະ ເຢເບະ ເຢເບະ. ບໍ່ແມ່ນງ່ວງເບະບໍ່? ບໍ່ ບໍ່ແມ່ນເນາະ. ໂດຍ. ໂອ້ ໂອ້ ພີ່ນ້ອງເອີຍ ອັນນີ້ຄືພາສາຊຸມເຈົ້າເນາະ. ກະເວົ້າລາວນຳແດ່ ເວົ້າພາສາຊຸມເຈົ້ານຳແດ່ຊີ້ບໍ່? ຫຶ? ເວົ້າພາສາຊຸມຂ້ອຍແດ່ ເວົ້າພາສາອັນນັ້ນ ລາວແດ່ ລາວແດ່. ສ່ວນຫຼາຍເຮົາມັກເວົ້າໂຕໃດແດ່ຫຼາຍກວ່າ? ມັກເວົ້າພາສາລາວເທິງ. ລາວເທິງເນາະ. ໂດຍ. ມັນເຂົ້າໃຈກັນງ່າຍບໍ່? ເວົ້າພາສາ ຄືບໍ່ເວົ້າພາສາລາວນຳແດ່? ຄືບໍ່ ເວົ້າກັບຜູ້ອື່ນ. ອໍ ກໍເວົ້າກັບອັນອ້າຍນີ້ແຫຼະເນາະ. ໂດຍ ເວົ້າພາສາລາວ. ຈັ່ງໃດຊິ ຢາກເວົ້າພາສາໄທ ເຈົ້າກໍເວົ້າໄທເປັນບໍ່? ເຈົ້າເຄີຍໄປຢູ່ໄທ ເວົ້າເປັນ ເວົ້າໄທດູ ເວົ້າໃຫ້ຜູ້ໃຫຍ່ຄົນໄທເພິ່ນເບິ່ງຫຼາຍເດ້ນີ້. ເອົາ ເວົ້າເບິ່ງດູ ສະບາຍ ສະຫວັດດີຄ່າ ນີ້ ເວົ້າດູ. ເວົ້າໄທໄດ້ບໍ່ລະເຈົ້າ? ໄດ້. ສະຫວັດດີຄ່າ. ເດັກຫຍັງ? ເດັກຍິງຫຍັງ? ເດັກຍິງກັນຍາຄ່າ. ເດັກຍິງກັນຍາຄ່າ ມັນຈະໄປໄຫນ? ໂອ້ ເວົ້າໄທໄດ້ຕົວະນີ້ ເກັ່ງໆ. ເຄີຍໄປໄດ້. ໄປຢູ່ໄທຈັກປີແລ້ວນີ້? ຕັ້ງແຕ່ນ້ອຍ. ຕັ້ງແຕ່ນ້ອຍ. ໂດຍ. ເກີດຢູ່ໄທຕົວະນີ້? ໂດຍ ເກີດຢູ່ໄທ. ເຈົ້າເດ້ຊະ? ເກີດຢູ່ນີ້ແຫຼະ. ອໍ ເກີດຢູ່ລາວແຫຼະ ພໍ່ແມ່ພາໄປໄທ. ເສຍດາຍແຕ່ເພິ່ນບໍ່ຢູ່ນຳເນາະ. ໂດຍ. ຄິດຮອດພໍ່ຄິດຮອດແມ່ຢູ່ບໍ່ແລະ? ໂດຍ ຄິດຮອດ. ນະ ໃນໃສແຕ່ກີ້ ອັນນ່າ ຝັນເຫັນບໍ່ແຕ່ກີ້? ດຽວນີ້ຍັງຝັນຢູ່ບໍ່? ບໍ່ ບໍ່ໄດ້ຝັນ. ບໍ່ໄດ້ຝັນແຫຼະ. ໂດຍ. ຢ້ານວ່າຝັນເຫັນເນາະ. ໂດຍ. ຍັງຈຳໜ້າພໍ່ໜ້າແມ່ໄດ້ຢູ່ບໍ່ນີ້? ໂດຍ ຈຳໄດ້. ໂດຍ ໂດຍ ໂດຍເນາະ. ໂດຍ. ຍັງຈຳໄດ້ຢູ່. ໂດຍ. ລາງໆແລ້ວເນາະ. ໂດ ອັນຄັ້ງສຸດທ້າຍນີ້ ກ່ອນເພິ່ນຊິຈາກເຮົາໄປນີ້ ເພິ່ນໄດ້ສັ່ງເສຍຫຍັງເຮົາໄວ້ບໍ່? ບໍ່ ບໍ່ເລີຍເນາະ. ບໍ່ໄດ້ສັ່ງເສຍ. ເສື້ອຜ້າ ຮະ ເຫຼືອແຕ່ເສື້ອຜ້າ ຄວາມຊົງຈຳເນາະ. ໂດຍ ເຫຼືອແຕ່ຄວາມຊົງຈຳ. ແລ້ວກໍອັນເຕົາຫຸງເຂົ້າ. ຫຶ? ຫຸງເຂົ້າແດ່. ມີຫຍັງແດ່? ເຕົາຫຸງເຂົ້າ. ເຕົາຫຸງເຂົ້າ. ມີແຕ່ເຟສລາວທີ່ແຊັດມາຫາຂ້ອຍເລີຍ. ອໍ ມີແຕ່ເຟສລາວແຕ່ກີ້ຫະ ແຊັດມາຫາເຈົ້າ ຄັ້ງສຸດທ້າຍເນາະ. ລາວແຊັດມາວ່າຈັ່ງໃດ? ແຊັດຕອນເພິ່ນໄປໄທຕອນນັ້ນ. ຕອນຂ້ອຍຍັງມີຊີວິດຢູ່. ແຊັດມາເນາະ. ນີ້ແຫຼະພີ່ນ້ອງເອີຍເນາະ ຄົນເຮົາຊີວິດມັນບໍ່ແນ່ນອນຫັ້ນແຫຼະເນາະ. ສິ່ງທີ່ແນ່ນອນເພິ່ນວ່າກັບບໍ່ແນ່ນອນເນາະ, ສິ່ງທີ່ບໍ່ແນ່ນອນກັບແນ່ນອນເນາະ ພີ່ນ້ອງເນາະ. ອະນິດຈັງຮ່າງກາຍຂອງເຮົານີ້ເນາະ ມັນເປັນສ່ວນໜຶ່ງເນາະ, ເຖິງເວລາກໍຕ້ອງຈາກໄປເນາະ. ສູ້ໆເດີ. ໂດຍ. ເນາະ ສູ້ດູແລນ້ອງເດີ. ໂດຍ. ສູ້ອົດເອົາກ່ອນ ສອງສາມເຮືອນສອງສາມແລ້ວ ພານ້ອງເພິ່ນເຮັດຮົ້ວເຮັດສວນ ພໍໄດ້ກິນ ພໍໄດ້ຊື້. ໂດຍ. ພໍບໍ່ໄດ້ຊື້ຂອງເຂົາເດີ. ໂດຍ. ໝາກພິກປູກນຳເດີຕອນນີ້ເດີ. ໂດຍ. ຫາໝາກພິກມາປູກນຳ ເຮັດຮົ້ວເຮັດສວນເນາະ. ຖ້າມັນຫຼາຍນີ້ ຖ້າມີຄົນມາຊື້ກໍຂາຍເດີ ຫຼືວ່າເອົາໄປລອງເລາະຂາຍລອງເບິ່ງບໍ່ແຫຼະ. ໂດຍ. ວ່າຖ້າມັນເປັນຫຼາຍເດ້ຊິ ຕອນນີ້ເຮົາຕ້ອງການຫຍັງແດ່ ອັນນ່າ ເບ້ຍຜັກຫະ? ຕ້ອງການໝາກພິກ ແລ້ວກໍຫຍັງ ໝາກຫຸ່ງ. ໝາກຫຸ່ງ. ໂດຍ. ໂອ້ ຢາກໄດ້ໝາກຫຸ່ງເນາະ. ໂດຍ. ໄດ້ ໄດ້ ໄດ້. ໝາກຫຸ່ງ ໝາກຫຸ່ງ. ອາຫົງ. ອາຫົງ. ໂດຍ. ພາສາເຈົ້າວ່າອາຫົງ. ໂດຍ. ໝາກຫຸ່ງ ໝາກຫຸ່ງແມ່ນບໍ່? ໂດຍ. ໝາກພິກເດ້ ພາສາບ້ານເຈົ້າຮ້ອງອັນໃດ? ຕຽວ. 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 ບອຍຫຍັງ ບອຍນີ້? ບອຍ ບອຍເກືອ. ເດັກແມ່ນນີ້. ຮະ? ບອຍເດັກນ້ອຍແມ່ນ. ບໍ່. ຮະ? ເກືອບໍ່? ເກືອ. ໂດຍ. ບອຍ ບອຍ ບອຍ. ບອຍ ບອຍຄືເກືອ. ໂດຍ. ຈາບອຍ. ກິນ ກິນບອຍ. ກິນເກືອ. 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 ຈາຕຽວໝາກພິກເນາະ ແຈ່ວໝາກພິກ. ໂດຍ. ຈາຕຽວໝາກພິກ. ຈາຕຽວໝາກພິກເນາະ ຈາຕຽວໝາກພິກ ພີ່ນ້ອງເອີຍເນາະ. ໝາກພິກ ເປັດໄກ່ນີ້ຕ່າງຫາກນະ ໄກ່ນີ້ຍັງໂຕ ຕວຍບໍ່? ກະຕວຍ. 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 ຄວາຍ ບໍ່ແມ່ນນະ ຕວຍເນາະ. ຕວຍ ໂດຍ ຕວຍ. ນັ້ນແມ່ນຊາດເນາະ. ໂອ້ ຍາກເຕີບ ຫັນລີ້ນເນາະ ສະເວົ້າອັງກິດເນາະ ເນາະ. ຈາຕວຍ. ອາການີ້ຄືຫຍັງ ການີ້? ຈາກາ. ຈາກາ. ໂດຍ. ຈາກາມັນເປັນຫຍັງ? ແບບກາບິນໄປນີ້ບໍ່? ກາດຳໆ ຕົວດຳບໍ່? ຮະ? ບໍ່ແມ່ນ. ບໍ່ແມ່ນ. ປາ. ຮະ? ກິນປາ. ກິນປາເນາະ. ໂດຍ. ບໍ່ແມ່ນກາດຳໆ ຫະ? ບໍ່. ໂອ້ ແລ້ວ ຄົນລະເລື່ອງເລີຍເນາະ. ຈາກາ. ຈາກາ. ຈາການີ້ຄືກິນປາເນາະ. ໂດຍ. ກິນປາ. ໂອ້ ເຮົາຄິດວ່າຊຸມເຈົ້າໄດ້ກາດຳໆ ມາກິນ. ໂອ້ ຄືຊິເກັ່ງ ໄປໄດ້ຮອດກາມາກິນ. ບໍ່ແມ່ນເນາະ. ໂດຍ. ການີ້ຄືປາເນາະ. ໂດຍ. ໂອ້ ພາສາບຣູເພິ່ນ ພາສາເທິງເພິ່ນເນາະ. ເນາະ ຄັກອີ່ຫຼີພີ່ນ້ອງເອີຍ. ໜາວບໍ່ແຕ່ລະຄືນ? ໜາວ. ມີຜູ້ໃຫຍ່ເພິ່ນແນະນຳເດີ ທາງແມ່ຕູ້ເດີ ເພິ່ນວ່າແນະນຳວ່າ ຊຸມເຈົ້າໃຫ້ນຸ່ງເສື້ອແຂນຍາວ ຊື້ໃຫ້ແຫຼະ ຄືບໍ່ນຸ່ງ ມັນໜາວ. ໂດຍ. ເປັນປອດເດ້ ເປັນປອດ ຮູ້ວ່າເປັນປອດ. ໂອ້ ມັນ ອັນນ່າ ມັນມີປອດອີກອັນໜຶ່ງແມ່ນບໍ່? ຖ້າມັນເປັນປອດແລ້ວ ມັນມີເພີ່ມອີກອັນໜຶ່ງ ກໍຄືເປັນປອດ ເປັນສອງອັນ ເປັນປອດ. ເອົາ ເປັນປອດວ່າ ມັນອັນດຽວກັນບໍ່? ບໍ່. ບໍ່ແມ່ນວ່າຊະ. ໂດຍ. ເຮົາຄິດວ່າຄົນ ປອກມັນງອດອອກມາອີກອັນໜຶ່ງ ເປັນປອດ. ປອດກໍຄືແບບເປັນໄອເປັນໄຂ້ຫັ້ນແຫຼະມັ້ງເນາະ ແມ່ນບໍ່? ກໍຄືອັນນ່າ ເປັນຫວັດເປັນໄອຫັ້ນແຫຼະ ເປັນຫັນໃຈຜືດຫຍັງຫັ້ນແຫຼະ ເອີ້ນວ່າເປັນປອດ. ເຈັບໄອເນາະ ໄອ ເປັນປອດແຫ້ງ. ເປັນປອດແຫ້ງ. ເປັນປອດບໍ່ດີ. ເປັນ ປັນປອດ ນ້ຳໜາວຊິປອດມັນຊິຂຶ້ນບາງຄົນ. ໂດຍ. ເນາະ. ຖ້າຮຽນໜັງສືນີ້ ອັນນ່າ ເຮົາມັກຮຽນພາສາຫຍັງ ຕອນເຮົາຮຽນ? ຮະ? ຕອນເຮົາຮຽນໜັງສືນີ້ມັກຮຽນພາສາຫຍັງ? ພາສາອັງກິດ. ອັງກິດ. ໂດຍ. ໄດ້ຮຽນຫຼືບໍ່ນີ້ຮະ? ຈະບ້າຫຼືໄງ? ເວົ້າໃໝ່ດູ ເວົ້າອັງກິດແລ້ວບໍ່ນີ້? ຮະ? ເອີຍ A B C D ພາສາອັງກິດເລີ່ມຮຽນກ່ອນເນາະ. ເຈົ້າເວົ້າເປັນຄົນປ່າແລ້ວມັ້ງ ມົ້ວແລ້ວ. ໂອ້ຍ ຈະຈັກລືມ. ເອີ ມົ້ວແລ້ວເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົ້າ ບໍ່ລົບກວນແລ້ວເດີ ທາງວາລາກະຊິໄດ້ໄປສອບຖາມຊ່າງໃຫຍ່ເພິ່ນມາແຫຼະ ພີ່ນ້ອງເອີຍ. ອ້າໂທ້ ເພິ່ນຊື້ຫຍັງມາໂຫ ຊື້ສາຍຟົງສາຍໄຟມາແຫຼະເນາະ ບັດເນາະ. ຊິໄດ້ລົງມືເຮັດແລ້ວບັດນີ້ເນາະ. ໂອ້ ສະບາຍດີເດີຊ່າງເດີ. ເອີ ສະບາຍດີ ສະບາຍດີ. ຊື້ສາຍໄຟມາຕໍ່ຈາກນີ້ແຫຼະເນາະ ຕໍ່ຈາກເຮືອນນີ້ເນາະ ພີ່ນ້ອງເນາະ. ອັນນີ້ມັນຈັກແມັດນີ້ 20 ບໍ່ນີ້? 70 ບໍ່ນີ້? ມ້ວນນ້ອຍໆນີ້ນະ. ໂອ້ ໂອ້ ເທົ່າໃດນີ້ຫາກ້ອນນີ້? 350,000. 350,000 ເຂົ້າທ່າຢູ່ໄດ໋ນີ້ເນາະ. ເອີ ຊິໄດ້ລົງມືເຮັດລະບາດນີ້ ເລີ່ມເລີຍແຫຼະບັດນີ້ເນາະ. ແມ່ນລະ. ເອົາ ພີ່ນ້ອງເອີຍ ກະເພິ່ນຊິໄດ້ເລີ່ມແລ້ວ ຕຽມແລ້ວພີ່ນ້ອງເອີຍ ຕຽມເຂົ້າຕຽມຂອງລະ ຕຽມສາຍຟົງສາຍໄຟແຫຼະ ໄປຕໍ່ມາແລ້ວພີ່ນ້ອງເອີຍເນາະ. ກະຄືຊິໄດ້ເຫັນເຮືອນນ້ອງໆພຸ້ນແຫຼະ ອົດໃຈລໍເອົາພີ່ນ້ອງເອີຍເນາະ. ກະເປັນກຳລັງໃຈໃຫ້ທາງນ້ອງໆເພິ່ນເນາະ ພີ່ນ້ອງເອີຍ ນີ້. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິປ່ອຍໃຫ້ຊ່າງເພິ່ນເຮັດ ດຽວຊິມາອັບເດດໃໝ່ອີກທີໜຶ່ງເນາະ. ດຽວຊິເຂົ້າໄປຕິດຕາມເບິ່ງທາງຄອບຄົວນ້ອງໄກ່ທອງຕໍ່ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ພໍ້ກັນໃໝ່ ພີ່ນ້ອງເອີຍ ພຸ້ນ ຄລິບໜ້າ ພີ່ນ້ອງ ບາຍບາຍ.